ສວຍງາມຢູ່ທຸກຄົນ. ນີ້ພະພຸດທະຮູບທີ່ວ່າອາຈານເພິ່ນໃສ່ໂຮງຫຼໍ່. ໂອ້ ສວຍງາມເດ້ທຸກຄົນ. ອົງໜຶ່ງ 3 ລ້ານກີບເພິ່ນເຮັດ 3 ລ້ານກີບທຸກຄົນ. ອົງໜຶ່ງ 3 ລ້ານກີບເພິ່ນເຮັດ. ຕອນນີ້ບ່າວເຜີຍຢູ່ວັດປ່າບ້ານດົມສັກໃຕ້ທຸກຄົນ. ນີ້ ຖືວ່າຢູ່ໃນວັດຂອງວັດປ່າຫຼັກ 14 ເນາະອາຈານເນາະ. ດົມສັກໃຕ້. ຮົ່ມເຢັນດີເດ້ຢູ່ວັດເພິ່ນນີ້. ໂອ້ ນີ້ ງຽບສະຫງົບດີ ພາຍໃນວັດຂອງອາຈານເພິ່ນ. ນີ້ ດຽວ ຫຼາຍອົງກໍມີແຕ່ພະປູນແຫຼະ. ພະພຸດທະຮູບ. ວ່າຊິເຮັດຢູ່ນີ້ ວ່າຊິແລ້ວສົງການນີ້ເບິ່ງ ຄັນມັນ ຖ້າວ່າເງິນຍັງເຫຼືອ ຈັກຊິເຮັດທາງບັດນີ້ ສັ່ງດິນມາຖົມທາງນີ້. ໂຕນີ້ ຂຶ້ນມາອີກ ແທ່ນພະອາຈານເຮັດເອງບໍ່ນີ້? ແມ່ນ ເຮັດເອງເບິດນະ. ໂອ້ ອາຈານເພິ່ນເຮັດເອງ ແມ່ນ ປັ້ນເອງເດ້. ເຮັດເອງເບິດຜູ້ດຽວລະນີ້ ເຮັດນີ້. ອໍ ນີ້ ບໍ່ມີຕົວຊ່ອຍ. ໂປ່ງໂຕນີ້ຄືຊິຫຼາຍປີເນາະອາຈານເນາະ. ບໍ່ນະ ໂປ່ງໂຕນີ້ມັນປີເທົ່າໃດ? ໂອ້ ໂປ່ງໂຕນີ້ນະ ຫວ່າງກ່ອນຫຼັງຍັງພໍ່ແດງຕາຍນີ້ນະ. ເປັນໄມ້ບໍ່ດີເນາະອາຈານເນາະ ໄມ້ບໍ່ແກ່ນ. ເປັນໄມ້ຕິດໝອກ. ເອີ ໄມ້ຕິດໝອກ ໄມ້ຕິດໝອກ ເປັນໄມ້ຕິດໝອກແລ້ວມັນໂດກ ຊິໄດ້ຢູ່ດອກປະມານ 10 ປີ. ເປັນວັດປ່ານີ້ ອາຈານເພິ່ນປູທາງ. ວັດນີ້ກວ້າງເຕີບບໍ່ອາຈານ? ກວ້າງນະ. ໂອ້ ຂຶ້ນໄປເທິງພຸ້ນກໍແມ່ນ. ໂອ້ ເປັນປ່າຢູ່ນີ້ກໍແມ່ນ ທີ່ວ່າຍັງບໍ່ທັນໄດ້ຖາງ. ໂຕນີ້ໄປນີ້ເປັນປ່ານີ້ ແຕ່ວ່າໂຕນີ້ມັນເປັນປ່າດອນຫໍນະ ເຂົາເຈົ້າຈົ່ງໄວ້ເປັນດອນຫໍ ແຕ່ວ່າຄັນຕໍ່ໄປມັນກໍຊິເປັນວັດນະ ເພາະວ່າມັນຢູ່ເຂດນີ້ ເວົ້າບໍ່ງ່າຍໆວ່າມັນຂາດການພັດທະນາ. ໂອ້ ໜຶ່ງວ່າມັນຂາດການພັດທະນາ ສອງມາມັນກະຈຸດອ່ອນ. ໂດຍ ຈຸດອ່ອນມັນກະຂຶ້ນຢູ່ທີ່ທາງບ້ານເນາະ ທາງບ້ານນະ. ຟັງສຽງອາຈານເວົ້ານີ້ແບບຄົນທາງເໜືອເນາະ. ທາງວຽງ. ຄົນວຽງຈັນບໍ່ອາຈານ? ແມ່ນ ມັນ ອາຈານມາຢູ່ອີ່ດົນແລ້ວບໍ່? ມາຢູ່ນີ້ປີທີ 3 ເປັນປີຢູ່ນີ້ແຫຼະ. ໂອ້ ປົກກະຕິນັ້ນຊິເຄື່ອນຍ້າຍໄປຕາມວຽກເດ້. ໂດຍໆ ຄັນບ່ອນໃດມີວຽກກໍໄປເຮັດວຽກ ບ່ອນໃດ ວັດໃດທີ່ເຂົາເຈົ້າມີການພັດທະນາ ເຮົາກໍໄປວັດນັ້ນນະ. ອາຈານເປັນຊ່າງບໍ່? ເປັນ ເອີ ແມ່ນ ຊ່າງເຮັດພະບໍ່? ບໍ່ວ່າແຕ່ເຮັດພະນະ ທຸກລະບົບວ່າຊີ້ຊະ ແບບວ່າບ້ານໃດທີ່ເຂົາເຈົ້າຕ້ອງການວ່າເອົາຊ່າງ ເອົາຄູບາອາຈານເປັນຊ່າງທີ່ໄປພັດທະນາ ເຂົາເຈົ້າຂາດເຂີນເງິນຄຳທີ່ວ່າຈະບໍ່ພໍຈ້າງຊ່າງຫັ້ນນະ ວ່າຊີ້ຊະ. ໂດຍໆ ຕ້ອງການວ່າ ເອີ ແນວຢ່າງນິມົນອາຈານໄປເຮັດຈັ່ງຊີ້ ເຮົາກໍໄປຫັ້ນນະ. ໂອ້ ແຕ່ວ່າເລື່ອງວັດນີ້ເຮົາບໍ່ກ່ຽວໄດ້ວ່າມີພະຢູ່ຈັກອົງ ບໍ່ຈັກອົງ ບໍ່ກ່ຽວກັນ. ບໍ່ກ່ຽວກັນວ່າ ຖ້າຂ້ອຍບໍ່ມີໃຜຢູ່ ແລ້ວຂ້ອຍຢາກຢູ່ກໍຢູ່ ບໍ່ໄດ້ກ່ຽວກັນ. ໂດຍ ອັນນີ້ບໍ່ໄດ້ກ່ຽວກັນເດ້. ໂອ້ ເພາະວ່າຂ້ອຍໄປຕາມໜ້າວຽກຂອງຂ້ອຍ ຂ້ອຍແລ້ວວຽກຂ້ອຍກໍກັບຄືນມາ ວ່າຊີ້ຊະ. ຂ້ານ້ອຍຂໍອະນຸຍາດຖາມອາຈານຊື່ຈັ່ງໃດເນາະ? ຊື່ໂລ. ຊື່ອາຈານໂລ. ແມ່ນ. ໂອ້ ແຕ່ວັດທີ່ປະຈຳແທ້ກໍຢູ່ວັດວຽງທອງ ບ້ານດົງນາທອງ ເມືອງສີໂຄດຕະບອງ. ໂອ້ ຫົວເດີ່ນຍົນວັດໄຕ. ໂດຍໆ ອາຈານ ວັດປ່ານີ້ເພິ່ນຕັ້ງດົນແລ້ວບໍ່ນີ້? ຈັກປີແລ້ວອາຈານ? ວັດປ່ານີ້ເພິ່ນຕັ້ງມານີ້ໄດ້ແລ້ວນະ 20 ປີນະ. ໂອ້ ເປັນ 20 ປີເນາະ. 20 ປີປະມານນີ້ແຫຼະ. ຢູ່ເຈົ້າທີ່ການຫຼາຍອົງເນາະ ຫຼາຍ ເພິ່ນຕັ້ງແຕ່ກ່ອນປູ່ແດງມາຢູ່ເດ້. ໂອ້ ເພິ່ນຕັ້ງແຕ່ກ່ອນປູ່ແດງມາຢູ່. ໂດຍ ວັດນີ້ ແຕ່ວ່າຄູບາກໍບໍ່ຮູ້ລາຍລະອຽດຄັກ ເພາະວ່າທາງບ້ານເພິ່ນກໍບໍ່ໃຫ້ຂໍ້ມູນຄັກ. ອັນນີ້ເທົ່າທີ່ຄູບາເຄີຍທ່ຽວໄປທ່ຽວມານີ້ ຄູບາກໍມານີ້ໄດ້ 10 ປາຍກວ່າປີແລ້ວ ເພາະວ່າຄູບາບວດເຂົ້າມານີ້ກໍ 10 ປາຍປີແລ້ວ ຊິເຂົ້າ 20 ປີແລ້ວເດ້. ໂອ້ ທ່ຽວມານີ້ນະ ເປັນອາຈານນີ້ຕິ ຄັນຊັ້ນນີ້ວ່າ ເພາະວ່າເຫຼືອອີກປີດຽວ ເຫຼືອອີກປີໜຶ່ງກໍຄົບ 20 ປີແລ້ວວ່າຊີ້. ໂດຍໆ ເພາະວ່າຄູບາກໍທ່ຽວໄປທ່ຽວມານີ້. ອາຈານປະຈຳຢູ່ນີ້ໄດ້ 3 ປີບໍ່? ແມ່ນ ປີທີ 3 ແມ່ນຢູ່ນີ້ແຫຼະ. ໂອ້ ປີທີ 3 ເນື້ອທີ່ກວ້າງບໍ່ອາຈານວັດນີ້? ແຕ່ວ່າເລື່ອງເນື້ອທີ່ນີ້ເຮົາກໍບໍ່ຮູ້ຈັກປານໃດ ແຕ່ ວ່າປະມານເຮັກຕາເນາະອາຈານເນາະ ຕາມ ແຕ່ວ່າເລື່ອງກວ້າງນີ້ຍອມຮັບວ່າກວ້າງ. ໂອ້ ຊິປະມານ ໂດຍໆ ຮອດບໍ່ເຮັກຕາໜຶ່ງນີ້? ມັນເປັນປ່າອອກໄປນອກພຸ້ນເນາະອາຈານເນາະ. ແມ່ນ ມັນຊິໄດ້ຢູ່ດອກເຮັກຕາໜຶ່ງ ປະມານເຮັກຕາໜຶ່ງ 2 ເຮັກຕາປະມານນີ້ ເພາະວ່າມັນແຊກໄປຊີ້ເດ້. ໂດຍໆ ແລ້ວມັນແຊກຂຶ້ນໄປຊັ້ນ. ໂອ້ ອັນນີ້ເພາະວ່າເຮົາບໍ່ຮູ້ຈັກນຳເຂົາເຈົ້າ ເຮົາບໍ່ໄດ້ຖາມເຂົາເຈົ້າວ່າມັນຈັກເຮັກຕາກັນແທ້ໂຕນີ້. ອາຈານຢູ່ອົງດຽວໂລດເນາະ ຢູ່ນີ້ເນາະ. ແມ່ນ ຢູ່ອົງດຽວ ຢູ່ຜູ້ດຽວ. ເອົາ ອົາຜູ້ໃດມາຢູ່ມັນກະຢູ່ບໍ່ໄດ້ ເພາະເທົ່າໃດມັນກະໄປ. ບໍ່ມີຈົວມາບວດນຳບໍ່ອາຈານ? ເອົາຈົວມາບວດບໍ່ໄດ້ ເພາະໃດກະສິກ. ໂອ້ ມັນກະຢູ່ບໍ່ໄດ້ ບໍ່ຊ່າງຊິວ່າ. ອາຈານຢູ່ອົງດຽວເນາະ. ຢູ່ຜູ້ດຽວ ແລ້ວກະຄືຈຸດເປົ້າໝາຍມັນກະຄືວ່ານີ້ ເລື່ອງການພັດທະນານີ້ ເຮົາພັດທະນາໄດ້ຢູ່ ມັນຈຸດອ່ອນຢູ່ບ່ອນວ່າບ້ານ. ໂອ້ ບ້ານບໍ່ໃຫ້ຄວາມຮ່ວມໄມ້ຮ່ວມມືປານໃດ ເພາະວ່າບ້ານມັນຍັງແບບອັນນັ້ນຢູ່ ແບບຍັງເບິ່ງຕາມສະພາວະຢູ່ ຕາມສະພາບການຢູ່ຫັ້ນນະ. ແມ່ນຢູ່ບ້ານນີ້ເພິ່ນຖືຫຼາຍຊົນເຜົ່າບໍ່ອາຈານ? ມີຫຼາຍຊົນເຜົ່າບໍ່? ມີສາມຊົນເຜົ່ານີ້ ມັນມີຊົນເຜົ່າລຸ່ມແດ່ ມັນກະຊົນເຜົ່ານະ ມັນກະມີແຕ່ສອງຊົນເຜົ່າ. ໂອ້ ແຕ່ວ່າເລື່ອງການຖືສາສະໜານະ ມັນມີສາມສາສະໜາ. ໂອ້ ຫຼາຍສາສະໜາເນາະ. ຄຣິດ ມັນມີສາສະໜາຄຣິດ ສາສະໜາພຸດ ແລ້ວກະສາສະໜາຜີ. ໂອ້ ຢູ່ນີ້ນະ. ໂດຍໆ. ມັນສາມສາສະໜາຢູ່ນີ້ ແຕ່ວ່າຄົນນະ ເຂົາຊິວ່າຫຼາຍເຜົ່າກໍບໍ່ແມ່ນ ມັນມີເຜົ່າໂອ້ຍແດ່ ເຜົ່າອາລັກແດ່ ເຜົ່າຢາເຫີນແດ່. ໂອ້ ຢູ່ນີ້ ແລ້ວກະເຜົ່າສະບອງແດ່ຢູ່ນີ້ນະ. ໂອ້ ເຂົາຊິວ່າ ຫຼາຍຊົນເຜົ່າ ມັນຫຼາຍຊົນເຜົ່າມາປະສົມກັນຢູ່ນີ້ ບໍ່ຊ່າງຊິແຍກນະ ຄູບາກໍໄດ້. ໂອ້ ວັດນີ້ ມັນປະສົມກັນ. ຍັງບໍ່ທັນມີຫົວແຈກ ບໍ່ທັນມີອັນສິມເນາະອາຈານເນາະ. ຍັງບໍ່ມີສິມ ຍັງບໍ່ມີຫົວແຈກ ຫົວແຈກກໍພໍແຕ່ຊ່ຳນີ້ແຫຼະ ຍັງບໍ່ທັນຖາວອນ. ໂອ້ ພໍໄດ້ແກ້ໄຂເນາະອາຈານເນາະ. ຫົວແຈກ ອັນນີ້ແກ້ໄຂ ຄືວ່າເພິ່ນຊິໄປເຮັດໃສ່ພຸ້ນຫົວແຈກ. ໂດຍໆ. ແຕ່ວ່າມາຄິດເບິ່ງຈັ່ງໜຶ່ງຫັ້ນ ກໍຢາກປັກຜາງໃໝ່ ເພິ່ນເຮັດ ໂອ້ ເຮັດບໍ່ຖືກ. ໂຕອ້ອມຮົ້ວມ້ຽນຫັ້ນກໍດິນວັດບໍ່ອາຈານ? ແມ່ນ ໂຕອ້ອມຮົ້ວໄວ້ກໍດິນວັດເດ້ ບໍ່ແມ່ນດິນວັດ. ໂດຍໆ ເພິ່ນເຮັດມັນໃສ່ຊື່ໆເນາະ. ແມ່ນ ເຮັດສວນມັນໃສ່ໄວ້ ແບບວ່າບໍ່ຢາກໃຫ້ຫຍ້າເກີດຫຼາຍວ່າຊີ້ຊະ. ວັດອາຈານນີ້ກວ້າງເດ້ນີ້. ແບບວ່າເຮົາເຮັດບໍ່ຢາກໃຫ້ຫຍ້າມັນເກີດຫຼາຍຊື່ໆ ຫັ້ນນະ. ເຮັດບໍ່ຢາກໃຫ້ຫຍ້າມັນເກີດຫຼາຍ ກໍເລີຍປູກມັນໃສ່ຫັ້ນນະ. ຄັນບໍ່ປູກມັນໃສ່ນະ ມັນກົກໄມ້ຫຍ້າມັນເກີດຫຼາຍ. ໂດຍ ວ່າຊີ້ຊະ. ພະພຸດທະຮູບນີ້ອາຈານບໍ່ປັ້ນ? ແມ່ນ ເຮັດເອງ. ໂອ້ ສີມືອາຈານຄັກອີ່ຫຼີເນາະ. ເຮັດເອງ. ອັນນີ້ແມ່ອອກເຂົາເຈົ້າ ແມ່ອອກເຂົາເຈົ້າຢາກໄດ້ຂຶ້ນໄປວັດສ້າງໃໝ່ນະ. ໂອ້ ຄວາມໝາຍວ່າເຮັດຢູ່ນີ້ແຫຼະ ມີສັດທາເຂົາສັ່ງທາງອື່ນເນາະອາຈານເນາະ. ສັດທາເຂົາເຈົ້າສັ່ງ ເຂົາເຈົ້າຢາກໄດ້ຫັ້ນແຫຼະ ແຕ່ວ່າມັນ ເຂົາເຈົ້າບໍ່ມີເງິນຊື້ນະ ເຂົາເຈົ້າ ເວົ້າງ່າຍໆວ່າເຂົາເຈົ້າບໍ່ມີເງິນໄປເອົາຢູ່ວັດຈອມເພັດເນາະ ມັນລາຄາມັນແພງຫັ້ນນະ. ບັດນີ້ເຮົານະບໍ່ໄດ້ເຮັດຂາຍ ເຮົາບໍ່ໄດ້ເຮັດຫຍັງດອກ ເຮັດວ່າຊ່ອຍເຫຼືອກໍວ່າແມ່ນ ບໍ່ຊ່ອຍເຫຼືອກໍວ່າແມ່ນ ເພາະວ່າ ແລ້ວແຕ່ສັດທາເພິ່ນຊິ ເຮົາເຮັດເອົາທຶນຄືນຊື່ໆ. ໂອ້ ເຮົາເຮັດເບິດເທົ່າໃດ ເຮົາກໍກູ້ເອົາທຶນຄືນສ່ຳນັ້ນ. ຄືອົງຊ່ຳນີ້ອາຈານເພິ່ນບູຊາເອົານຳເທົ່າໃດ? ອົງໜຶ່ງ 3 ລ້ານກີບ. ໂອ້ 3 ລ້ານກີບ. ເຮົາເອົາທຶນຄືນ ເພາະວ່າເຮົາໄລ່ຄ່າສີແດ່ ແລ້ວກໍມາຄິດໄລ່ເບິ່ງຄ່າຕາພະແດ່ນະ. ໂອ້ ຕາພະມັນກໍຄູ່ໜຶ່ງກໍ 600,000. ໂອ້ ຕາພະນີ້ເປັນແກ້ວເດ້ເນາະອາຈານເນາະ. ແມ່ນ ເຮົາໄປຊື້ຢູ່ຮ້ານຄຳ ມັນກໍຄູ່ໜຶ່ງມັນກໍ 600,000. ໂອ້ໂຫ ບັດນີ້ເງິນ 3 ລ້ານກີບ ເຮົາກໍເຫຼືອຕັ້ງແຕ່ 200,000. ໂອ້ ຂ້ານ້ອຍຄິດວ່າຕາພະນີ້ເພິ່ນເອົາບີເອົາຫຍັງທຳມະດານີ້ ບໍ່ແມ່ນເນາະ. ບໍ່ແມ່ນໃດ໋ ບໍ່ແມ່ນໃດ໋ ເພາະມັນມີໜຶ່ງຕາພະຕ່າງຫາກເດ້ ເຮົາໄປຊື້ຢູ່ຮ້ານຄຳພຸ້ນໃດ໋. ມັນກະຄູ່ໜຶ່ງມັນກະ 600,000 ກີບ. ໂດຍ ບັດນີ້ຖ້າວ່າເງິນ 3 ລ້ານນະ ຄັນເຮົາໄປຊື້ຕາພະແລ້ວເຮົາກະເບິດເລີຍ. ເຮົາກະບໍ່ໄດ້ຮອດທຶນຄືນວ່າຊີ້ຊະ. ປູນອີກເນາະອາຈານເນາະ. ບັດນີ້ຄັນແມ່ນແມ່ອອກເຂົາເຈົ້າມາຊື້ເປັນສັດທາໃຫ້ 3 ລ້ານ ແລ້ວເຂົາເຈົ້າໄປຊື້ຕາພະມາໃສ່ເອງຫັ້ນ ແລ້ວເຂົາເຈົ້າກໍມາຕໍ່ຍອດຕໍ່ຫຍັງກັນອື່ນ ເຮົາກໍໄດ້ຢູ່ ກໍບໍ່ໄດ້ປະຕິເສດ. ຕອນນີ້ເຮົາກໍໄດ້ຢູ່ບ່ອນທີ່ແມ່ອອກເຂົາເຈົ້າຕໍ່ຍອດພຸ້ນລະ. ຫຼືວ່າພະອົງໜຶ່ງ 3 ລ້ານຊີ້ເນາະ ເຮົາກໍມາຄິດໄລ່ຄ່າວັດຖຸເຮົາເບິ່ງຊີ້ນະ. ອັນທີ່ຈິງມັນກໍບໍ່ກຸ້ມຄ່າດອກ 3 ລ້ານ. ໂດຍໆ ວ່າຊີ້ຊະ. ເຮົາກໍມີເຫຼັກມີຫຍັງຢູ່ເນາະອາຈານເນາະ. ແມ່ນ ທັງມີເຫຼັກ ເຮົາເຮັດໃສ່ເຫຼັກໃສ່ຫຍັງຄັກແນ່ເນາະ. ອັນນີ້ນະ ມັນບໍ່ແມ່ນວ່າເຮົາຊິເຮົາໄດ້ເຮົາເຮັດດອກ. ຢູ່ບ້ານນີ້ມີຈັກວັດອາຈານ? ມັນມີສອງວັດ ວັດໃນແດ່ ແລ້ວກໍວັດນອກນີ້ແຫຼະ. ໂຕນີ້ເພິ່ນເອີ້ນວັດນອກ ໂຕນັ້ນເພິ່ນເອີ້ນວັດໃນ. ເປັນວັດປ່າເນາະອາຈານເນາະ. ແມ່ນ ໂອ້ ບ່ອນສວນຄົວ ກົກໄມ້ຫຼາຍດີເນາະອາຈານເນາະ ຮົ່ມລື່ນດີເດ້ນີ້. ໂອ້ ແຕ່ວ່າຕົກຍາມມື້ແລງມານີ້ປະມານ 5 6 ໂມງໄປແລ້ວກໍໜາວແລ້ວນີ້ ເລີ່ມໜາວເດ້. ໂດຍ ເລີ່ມໜາວ ອາກາດເລີ່ມເຢັນເຂົ້າແລ້ວ. ໂດຍໆ ອາຈານບໍ່ຢ້ານບໍ່ ຢູ່ຜູ້ດຽວ? ບໍ່ໄດ້ຢ້ານ ຢ້ານວ່າ ພໍລະ ຢ້ານວ່າຢ້ານ. ບໍ່ໄດ້ຢູ່ນຳຄວາມຢ້ານທຸກມື້ນີ້ ຢູ່ພໍລ້ຽງຊີບໄປວັນໆ. ຢູ່ພໍລ້ຽງຊີບໄປວັນໆ ຈັກເຮົາຊິຢູ່ໄດ້ຮອດມື້ໃດ. ຈັກເຮົາຊິຢູ່ໄປໄດ້ຮອດມື້ໃດ ອັນນີ້ເຮົາບອກບໍ່ໄດ້ ກຳນົດບໍ່ໄດ້ ຢູ່ໄປວັນໆ. ຢ້ານວ່າຜູ້ລາງຄົນ ຫ້ວຍ ຢ້ານຜີເດ້. ຈັກເຂົາຊິມາຂ້າຕາຍຖິ້ມກໍແລ້ວໄປຊື່ໆ ຈົບ. ຄັນເຂົາບໍ່ຂ້າມາຕາຍຖິ້ມກໍຢູ່ໄປວັນໆ ຄືວ່ານີ້. ຫາກບໍ່ມີໄວລຸ້ນພວກຂີ້ຢາຫຍັງມາຕິ? ໂອ້ ບໍ່ຕ້ອງຖາມເລື່ອງນັ້ນ ບາງເທື່ອຖືກຕຳຫຼວດໄລ່ແຈນຳ ມັນກໍລຸມາທາງນີ້. ໂອ້ ແລ່ນຜ່ານພັດນີ້. ຢ້ານວ່າມາລັກເຄື່ອງລັກຫຍັງຢູ່ວັດ ບໍ່ມີບໍ່? ບໍ່ມີອັນໃຫ້ມັນລັກດອກ. ໂອ້ ບໍ່ມີອັນລັກເນາະ. ບໍ່ມີອັນໃຫ້ມັນລັກດອກ. ເຂົາບອກວ່າມັນຊິມາລັກເອົາກະຕິກນ້ຳຮ້ອນນີ້ແຫຼະ ກັບອັນບິກເຊີອັນນາງຮ້າຍນີ້ແຫຼະ ເທົ່ານີ້ແຫຼະ ບໍ່ມີຫຍັງ. ໂອ້ ແຕ່ເງິນທີ່ມັນລັກເອົາກໍບໍ່ມີດອກ. ໂດຍ ໆ ບໍ່ມີ. ໂອ້ ໂຕນັ້ນເປັນປ່າຮົກອີ່ຫຼີເນາະອາຈານເນາະ ເບື້ອງສົນໂຕນັ້ນເນາະ. ເພາະມັນເປັນດອນຫໍເຂົາເຈົ້າເດ້. ໂອ້ ຫໍຂອງບ້ານບໍ່ອາຈານ? ແມ່ນ ມັນເປັນດອນຫໍ ແລ້ວກໍເທິງໄປມັນເປັນປ່າຊ້າເດ້. ໂອ້ ແຕ່ວ່າອາດຈະບໍ່ແນ່ ຄັ້ງອີກຕໍ່ໄປ ຖ້າວ່າວັດວາບ້ານເມືອງມັນຈະເລີນ ມັນອາດຈະເປັນດິນວັດໄປເລີຍແລ້ວກໍແລ້ວ. ໂດຍ. ບາງເທື່ອປ່າຊ້າມັນກໍອາດຈະເປັນຂອງວັດ. ເປັນປ່າຊ້າລວມບໍ່ອາຈານ? ແມ່ນ ປ່າຊ້າລວມ ເພາະວ່າໂຕນີ້ມັນຝັງ ໂຕນີ້ເປັນສາສະໜາຄຣິດ ໂຕນີ້ ແລ້ວກໍແມ່ນໂຕນີ້ມັນຈູດ ແລ້ວກໍຕະບອນປ່ານີ້ແມ່ນດອນຫໍ ແຕ່ຄາປ່ານີ້ໂຕນີ້ເປັນ ໂອ້ ແມ່ນດອນຫໍ ສຸດຮົ້ວນີ້ ແລ້ວກໍແຊກຂຶ້ນໄປຫັ້ນ. ໂດຍ ໂດຍ. ແຕ່ວ່າບ່ອນແດນໂຕທີ່ຫຼຽວເຫັນບ່ອນປ່າໂຕນັ້ນ ແດນນັ້ນແມ່ນປ່າຊ້າ ບ່ອນຝັງໂຕນັ້ນ. ໂອ້ ບ່ອນສາສະໜາຄຣິດເຂົາເຈົ້າ. ໂດຍ. ແຕ່ກະດິນເຂົາເຈົ້າບໍ່ຫຼາຍນະ ແຕ່ບ່ອນສາສະໜາຄຣິດ. ໂດຍ ໂດຍ. ແຕ່ຄາຫັ້ນໄປໜ້ອຍດຽວ. ບໍ່ກວ້າງປານໃດເນາະອາຈານເນາະ. ແມ່ນ ແຕ່ວ່າເຮົາເອົາໄຄ ແຕ່ວ່າເຂົາເຈົ້າລ້ອມເອົາດິນວັດນີ້ລ້ອມເອົາກ່ອນ. ໂອ້. ເພາະວ່າດິນນີ້ມັນເປັນແຜນຜັງຂອງເມືອງເຂົາເຈົ້າ ແລ້ວບັດນີ້ ໂອ້ ດິນນີ້ມັນເຫຼືອ ແລ້ວກໍເມືອງກໍຈະມອບໃຫ້. ເຂົາຈະມອບໃຫ້ເຮັດວັດ. ຜູ້ໃດຊ່ວຍອາຈານແດ່? ລູກມືຊ່ວຍເຮັດພະອາຈານ? ບໍ່ມີເລີຍ ເຮັດຜູ້ດຽວເລີຍ. ອາຈານເຮັດຜູ້ດຽວບໍ່? ໂອ້. ເທກໍເທຜູ້ດຽວ ເຮັດໂຄງກໍເຮັດຜູ້ດຽວ ປະກອບແບບກໍປະກອບຜູ້ດຽວ. ບໍ່ໄດ້ມີໃຜໃດ ເອົາລົງກໍເອົາລົງຜູ້ດຽວ ມ້າງກໍມ້າງຜູ້ດຽວ. ອາຈານບວດເຂົ້າມາບໍ່ ຈັ່ງເຮັດເປັນ ຈັ່ງອັນ ຫຼືວ່າເປັນແຕ່ກ່ອນ? ແຕ່ກ່ອນຫັ້ນຄູບາເຄີຍເປັນພໍ່ອອກ ເຄີຍໄປເຮັດວຽກກໍ່ສ້າງນຳເຂົາເຈົ້ານີ້ ເຮັດວຽກລິງວຽກລາຍນຳເຂົາເຈົ້ານີ້ນະ ເປັນກຳມະກອນ ວ່າຊີ້ຊະ ເປັນກຳມະກອນ. ແຕ່ວ່າເລື່ອງເຮັດພະນີ້ແທ້ບໍ່ເຄີຍເຮັດດອກ ມີແຕ່ມາບວດຕອນເປັນພະນີ້ແຫຼະຈັ່ງເຮັດເອົາ. ໂອ້ ແຕ່ວ່າເຄີຍໄປເຮັດນຳເຂົາເຈົ້າຢູ່ ແຕ່ວ່າຫາກບໍ່ເຄີຍປັ້ນຫັ້ນນະ. ໂດຍ ໂດຍ. ເຄີຍເຫັນແຕ່ເຂົາເຈົ້າປັ້ນ ເຄີຍເຫັນແຕ່ໝູ່ຄູ່ໃນທີມງານເຂົາເຈົ້າປັ້ນນັ້ນແຫຼະ. ແລ້ວມື້ນີ້ກໍມາບວດ ແລ້ວກໍເລີຍເຫັນໝູ່ປັ້ນ ກໍເລີຍເຮັດອອກເອົາເອງລອງເບິ່ງ. ໂອ້ ຊີ້ນະ ໃຊ້ພອນສະແຫວງວ່າຊີ້ຊະ. ຢ້ານວ່າມີໂຮງມີຫຍັງບໍ່ມີເນາະອາຈານເນາະ. ບໍ່ ໂຕນີ້ມັນໃຊ້ໂຮງເທເອົາ ໂຕນີ້ນະ. ໂອ້ ອັນນີ້ເຮົາເທເອົານີ້ນະ. ອັນນີ້ເທເອົາ ເທແລ້ວກໍມາຕໍ່ແຂນຫຍັງມາແຕ່ງເອົາ. ໂອ້ ຕໍ່ແຂນຕໍ່ມື. ອົງໃດອາຈານປັ້ນ? ບໍ່ມີປັ້ນຈັກອົງ ຢູ່ນີ້ມີແຕ່ເທເອົາເບິດ. ໂອ້ ມີແຕ່ເທເອົາເບິດເລີຍ. ໂດຍ ໂດຍ. ບໍ່ໄດ້ປັ້ນ ມີແຕ່ມາເທ ແລ້ວເຮົາກໍມາແຕ່ງໜ້າ ມາເກ່ຍບ່ອນໃດທີ່ມັນບໍ່ງາມ ເຮົາກໍມາເກ່ຍອອກເສີມ ແລ້ວກໍມາແຕ່ງຂັດ. ໂອ້ ແຕ່ລົງສີ ລົງສີເນາະອາຈານເນາະ. ແມ່ນ. ນີ້ພະພຸດທະຮູບທີ່ວ່າອາຈານເພິ່ນໃສ່ໂຮງຫຼໍ່. ໂອ້ ສວຍງາມເດ້ທຸກຄົນ. ອົງໜຶ່ງ 3 ລ້ານກີບເພິ່ນເຮັດ 3 ລ້ານກີບທຸກຄົນ. ອົງໜຶ່ງ 3 ລ້ານກີບເພິ່ນເຮັດ. ງາມອີ່ຫຼີທຸກຄົນ. ນີ້ແມ່ນແທ່ນພະພຸດທະຮູບທຸກຄົນ ແທ່ນພະພຸດທະຮູບທີ່ອາຈານເພິ່ນໃສ່ໂຮງຫຼໍ່ ສວຍງາມຢູ່ທຸກຄົນ. ນີ້ ແທ່ນພະພຸດທະຮູບທີ່ອາຈານເພິ່ນໃສ່ໂຮງຫຼໍ່ ງາມຢູ່ທຸກຄົນ. ນີ້ແມ່ນກຸຕິທີ່ອາຈານເພິ່ນ ຄູບາເນາະ ບໍ່ແມ່ນອາຈານ ເພິ່ນເອີ້ນ ເພິ່ນຮຽກ ເພິ່ນເອງ ເພິ່ນວ່າເພິ່ນເປັນຄູບາເນາະ. ນີ້ ກຸຕິຮ້າງໆ ກຸຕິຮ້າງໆ ທຸກຄົນເອີຍ. ເປັນກຸຕິຮ້າງໆ ທີ່ອາຈານຄູບາເພິ່ນນອນ. ນີ້ ໂຕນີ້ຊິເປັນສາລາໂຮງທຳ ເປັນສາລາເກົ່າໆ ທຸກຄົນເອີຍ. ນີ້ ເບື້ອງພຸ້ນຊິເປັນກຸຕິ ກຸຕິເກົ່າໆ ອາຈານເພິ່ນໃຊ້ນອນ. ແຖວພີ້ກໍເປັນກົກໄມ້ກົກຕອກຫຼາຍທຸກຄົນເອີຍ. ນີ້ ຖືວ່າວັດນີ້ຍັງເປັນວັດທີ່ວ່າຍັງບໍ່ທັນມີການພັດທະນາຫຼວງຫຼາຍທຸກຄົນ ເປັນວັດເກົ່າ ຕາມປະຊາຊົນຢູ່ບ້ານເພິ່ນວ່າເປັນວັດຮ້າງເລື້ອຍໆ ຮ້າງເປັນຊ່ວງເປັນຊ່ວງເນາະ. ນີ້ ປວກຂຶ້ນກິນເບິດແຫຼະທຸກຄົນ ມີຕົ້ນ ມີອັນ ຕົ້ນກະລະພຶກຕ່າງໆກໍມີ. ໂອ້ ກະປອມທຸກຄົນ. ນີ້ກະປອມ ພາຍໃນຫໍແຈກເພິ່ນທຸກຄົນ ພາຍໃນຫໍແຈກ. ເອົາ ມີກອງ ມີກອງໜ່ວຍໜຶ່ງທຸກຄົນ ມີກອງໜ່ວຍໜຶ່ງ. ດ້ານໃນຫໍແຈກຊິມີພະພຸດທະຮູບຫຼາຍອົງ ມີອາຈານເພິ່ນຢູ່. ໂຕນີ້ລະຄັງ ລະຄັງອາຈານເພິ່ນຊິໃຊ້ຍາມອອກບິນທະບາດ ຕີລະຄັງໂຕນີ້. ໂອ້ ດັງດີເດ້ນີ້ ດັງແຮງດີ. ໄມ້ຄ້ອນຕີ. ດ້ານນີ້ຢູ່ກ້ອງຕົ້ນໂພຊິມີພະພຸດທະຮູບທຸກຄົນ ນີ້ຊິມີພະພຸດທະຮູບ ເພິ່ນຕັ້ງປະດິດສະຖານໄວ້ຢູ່ນີ້. ຊິເປັນແມ່ນາງກວັກ ກະຊິປະມານສ່ຳນີ້ທຸກຄົນ ວັດຫຼົ່ມສັກ ກະຊິປະມານສ່ຳນີ້ເດີ. ນີ້ ບ່າວເຜີຍຊິກັບກ່ອນບາດນີ້ທຸກຄົນ. ຂອບອົກຂອບໃຈທີ່ເຂົ້າມາເບິ່ງມາຊົມ ກົດຕິດຕາມໃຫ້ກຳລັງໃຈຊ່ອງບ່າວເຜີຍ. ໂຊກໝານລ່ຳລວຍທຸກຄົນເດີ.